ທ່ານຜູ້ຊົມ ທ່ານຜູ້ຊົມ ທຸກທ່ານ ທຸກທ່ານ. ອັນນີ້ຊື້ ເອົາ ເສັ້ນເຂົ້າປຽກບໍ່ມີ ຊື້ເຝີ ໂດຍ ຊື້ເຝີມາເຮັດ ມີຊີ້ນໝູ. ໜຶ່ງ ສອງ ສາມ ຍິ້ມ. ຫຼາຍ ຫຼາຍບໍ່? ຫຼາຍເນາະ. ໂດຍ ນ້ຳປາແດກ. ໂອເຄ ສ່ຳນັ້ນລະ ເພາະວ່າມັນອັນນັ້ນຢູ່. ສະບາຍດີ ທ່ານຜູ້ຊົມ ທ່ານຜູ້ຊົມ ທຸກທ່ານ ທຸກທ່ານ. ມື້ນີ້ ມື້ນີ້ ພົບກັບ ພົບກັບ ຫຼານນິຕາ ຫຼານນິຕາ ຄົນງາມ ຄົນງາມ ປາກຄືນົກແກ້ວ ປາກຄືນົກແກ້ວ ຈຸບຸ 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 ຈຸບຸ. ກ່າວທັກທາຍສະບາຍດີທ່ານຜູ້ຊົມເນາະ. ມື້ນີ້ພົບກັບບ່າວຕຸກ ແລ້ວກະລູກສາວນິຕາ ມື້ນີ້ເນາະ ສອງຄົນເຮົາຢູ່ບ້ານມື້ນີ້ເນາະ. ກໍຄືພໍ່ຕຸກຊິໄດ້ເດີນທາງໄປພຸ້ນແຫຼະ ເພື່ອຈະໄປຫາສາມສາວທີ່ບ້ານຕຸ້ມລີແມ່ນບໍ່? ແມ່ນບໍ່? ໄປບ້ານຕຸ້ມລີເນາະ. ມາພີ້ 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 ມາຫາພໍ່ພີ້ ມາເລັວ ມາເລັວ. ໄປຫາສາມສາວດ້ວຍນະ. ໂດຍ ໄປຫາສາມສາວບ້ານຕຸ້ມລີ ພີ່ນ້ອງເອີຍ. ບອກລາລູກສາວກ່ອນອອກເດີນທາງເນາະ. ຈຸດປະສົງຂອງການເດີນທາງກໍຄືຈະເດີນທາງໄປເບິ່ງເອກະສານໃນການເຮັດທຳພາສະປອດເນາະ ທີ່ຄົງຄ້າງຂອງນ້ອງແກ້ວຕາ ແລ້ວກໍນ້ອງວາດສະໜາ ທີ່ອາຍຸບໍ່ເຖິງ 18 ປີ ເພິ່ນໄດ້ຕ້ອງມີເຮັດໃບຢັ້ງຢືນ ແລ້ວກໍໃບເສຍຊີວິດຂອງພໍ່ ໃບຢັ້ງຢືນ ໃບມອບສິດຈາກຜູ້ປົກຄອງເນາະ ແລ້ວຈັ່ງເອົາໄປໃຫ້ ສົ່ງໄປໃຫ້ທາງກົງສຸນບ່ອນເພິ່ນອອກພາສະປອດພຸ້ນ ເພື່ອຢັ້ງຢືນເນາະ ຫຼືວ່າຢືນຢັນວ່າທາງແກ້ວຕາ ແລະ ວາດສະໜານັ້ນບໍ່ໄດ້ມາເຮັດພາສະປອດເພື່ອຈະສົ່ງຂາຍເນາະ ຫຼືວ່າເປັນການຄ້າມະນຸດອີ່ຫຍັງຕ່າງໆເນາະ. ກໍເລີຍຕ້ອງໄດ້ໄປຕິດຕາມວ່າຊັ້ນຊະເນາະ ໄປຕິດຕາມເບິ່ງວ່ານ້ອງໆເພິ່ນເຮັດໄປຮອດໃສແລ້ວ ເພາະວ່າໃຫ້ນາຍບ້ານ ມອບວຽກໃຫ້ນາຍບ້ານເປັນຜູ້ເຮັດວຽກໃຫ້ເນາະ ໜ້າວຽກໃຫ້ ກໍຄືເດີນທາງໄປຕາໂອ້ຍນັ້ນເນາະ. ກໍເຮົາກໍໄດ້ຕິດຕາມ ຫຼືວ່າຕິດຕໍ່ກັນຢູ່ ກໍໜ້າຈະເສັດສິ້ນພາຍໃນມື້ນີ້ແຫຼະພີ່ນ້ອງເອີຍເນາະ. ແລ້ວກໍມີທາງຜູ້ໃຫຍ່ໃຈບຸນເນາະ ເພິ່ນຝາກເງິນມາໃຫ້ຊື້ອາຫານ ເຂົ້າສານອາຫານແຫ້ງ ເປັນໝີ່ ເປັນປາກະປ໋ອງ ແຕ່ໄຂ່ນີ້ເອົາໄປບໍ່ໄດ້ ເພາະວ່າບ່າວຕຸກເອົາລົດມໍໄຊໄປ ລົດຈັກໄປ ເພາະວ່າເສັ້ນທາງໄປທາງຕາໂອ້ຍນີ້ໂຄດຍາກເລີຍ ກໍເລີຍວ່າຕ້ອງໄດ້ຊື້ແຕ່ໝີ່ ແຕ່ໄຂ່ ແລ້ວກໍຊື້ເຝີເນາະ ໄປໃຫ້ຕົ້ມ ໄປເຮັດສູ່ເພິ່ນກິນ ເພາະວ່າເພິ່ນຢາກກິນເຝີ ເພິ່ນວ່າເນາະ. ບ່າວຕຸກວ່າ ເອີ ຢາກກິນຫຍັງ ລາບຊີ້ນບໍ່ ກິນຫຍັງຕ່າງໆ ເພິ່ນວ່າເລືອກກິນເຝີ ກໍເລີຍຊິຊື້ເຝີໄປໃຫ້. ເອົ້າ ພໍອອກເດີນທາງກ່ອນເດີ ວັນນີ້ເດີຕາເດີ. ບາຍບາຍກ່ອນ ບາຍບາຍ ບາຍບາຍ FC ກ່ອນ ບາຍບາຍ. ແລ້ວຈັ່ງມາຖ່າຍນິຕາຢູ່ເຮືອນໃຫ້ເບິ່ງເນາະ. ໂດຍແມ່ ເອົາອອກແມ່ນະ ເອົາອອກໄປ. ບາຍບາຍ ບາຍບາຍ ສະບາຍດີໄປ ສະບາຍດີ ບາຍບາຍ ບາຍບາຍ. ໂອເຄ ພໍໄປກ່ອນເດີ ໂດຍ. ມາຮອດເຮືອນສາມສາວແລ້ວພີ່ນ້ອງ. ຂັບລົດຈັກມາ ເພາະວ່າເສັ້ນທາງຍັງລຳບາກຢູ່ເນາະ. ເອົາ ສະບາຍດີນ້ອງສາວ. ສະບາຍດີ. ໂອ້ ເພິ່ນມາຮອດເຮືອນສອງສາມມື້ແລ້ວເນາະ ມາຮອດເຮືອນເນາະ. ໂດຍ. ໄດ້ຍິນຂ່າວໄປຮັບເອົາແມ່ມາບໍ່? ໂດຍ ໄປຮັບແມ່. ເປັນຫຍັງຄືໄປຮັບເອົາເພິ່ນ? ໃຫ້ແມ່ຕຳແພ ນ້ອງຈັບບໍ່ໄດ້ແລ້ວ. ຈັບບໍ່ໄດ້ແລ້ວ? ຈັບບໍ່ໄດ້ແລ້ວ ພາຍ. ເປັນຫຍັງຄືຈັບບໍ່ໄດ້? ມີຄົນຕາຍ. ມີຄົນຕາຍ? ພີ່ນ້ອງນະ ທາງນ້ອງ. ໂອ້ ຈຸມເຈືອ ຈຸມເຈືອກັນ ສາຍເລືອດດຽວກັນ. ໂດຍ. ເສຍຊີວິດ. ເສຍຊີວິດ ແລ້ວກໍຈັບບໍ່ໄດ້ ຕ້ອງເປັນປີ. ຕ້ອງເປັນປີພຸ້ນ. ເປັນປີແລ້ວ ບຸນກິນງະນີ້ໄດ້ແລ້ວ. ໂອ້ ເຮັດບຸນກິນງະ ເຮັດກິນງະແລ້ວແມ່ນຈັບກິນຈັບຫຍັງຕາຍໄດ້ຄືເກົ່າ. ເອົາ ມາພີ້ແກ້ວຕາ. ອັນນີ້ຊື້ ເອົາ ເສັ້ນເຂົ້າປຽກບໍ່ມີ ຊື້ເຝີ. ໂດຍ. ຊື້ເຝີມາເຮັດ ມີຊີ້ນໝູ ມີກະດູກໝູ ມີເຝີ ມີລູກຊີ້ນ ຄົບໝົດຢູ່ໃນນີ້. ອັນນີ້ແມ່ນິຕາຊື້ ອັນນີ້ໜໍ່ໄມ້ ອາຫານຫຼັກເຂົາເຈົ້າເອົາມາຝາກ. ເອົາ ນີ້ ເອົາ ອັນນີ້ອີກນີ້ ເອົາ ໂອ້ ເອົາໂຕນີ້ ເອົາ ໄປ ມີປາກະປ໋ອງສອງແພັກ ເລີຍ. ນີ້ມີນີ້ເດ້ ມີ ເອົາ ມີ ອ້າຍຖືກໍໄດ້ ໄປ ເຂົ້າໄປ ມີສອງແກັດ ເອົາໄປ ໄປໃນນີ້ກ່ອນເດີ ຕັ້ງແຖວນີ້ກ່ອນກໍໄດ້ ນີ້ ໃກ້ໆນີ້ແຫຼະ ແຖວນັ້ນແຫຼະ ຫຍັບໄປອີກກໍໄດ້ ຫຍັບໄປອີກ ບໍ່ປູກໍໄດ້ ມັນເຢັນດີນັ້ນນີ້. ໂອ້ ມີທາງໄຟໄລຟ໌ສົດອັນນີ້ ຮະ? ບໍ່ ຕັ້ງສັນຍານ. ສັນຍານບໍ່ຫາ? ໂດຍ. ສັນຍານຢູ່ນັ້ນ. ໂດຍ. ໂອ້ ຄັກເນາະ. ບໍ່ມີສັນຍານ. ລະຕັ້ງຢູ່ນັ້ນເລີຍ. ໂດຍ. ອ້າວ ຫຍັບໄປອີກຈັກໜ້ອຍກໍໄດ້ ຫຍັບໄປ ໂອ້ ກາງໆ ນີ້ເພິ່ນກາງໆ ວາງນີ້ແຫຼະ ນີ້ແຫຼະ ນີ້ແຫຼະ ອ້າວ ນີ້ ອັນນີ້ຄືໝີ່ ເອົາອອກມາດູໝີ່ນະ ສອງແພັກ ສອງແກັດ. ມີໝີ່ ມີໄຂ່ ມີປາກະປ໋ອງເນາະ ເອົາມາຝາກມາຕ້ອນ ສອງສາວ ສາມສາວເຜົ່າຕາໂອ້ຍ ນັ້ນລະ ອອກມາ ດຽວອ້າຍຂໍອະນຸຍາດຖ່າຍຮູບໄວ້ກ່ອນ ແລ້ວຈັ່ງຄ່ອຍໄປເຮັດກິນ. ໂດຍ. ໂອເຄ ເອົາ ພະນົມມື ພະນົມມືຂຶ້ນ ເລີຍ ໜຶ່ງ ສອງ ສາມ ຍິ້ມ. ຮຽບຮ້ອຍໄດ້ແລ້ວ ເອົາຮູບດຽວ. ວາສະໜາບໍ່ໄດ້ເຂົ້າຊະເນາະ ເພາະໄປດັງໄຟເນາະ. ດັງໄຟ. ອັນນີ້ຄືຜູ້ໃຫຍ່ໃຈບຸນ ກໍຄືອ້າຍຮັກຈາກປະເທດໄທເນາະ ເພິ່ນແຊັດຫາຢູ່ບໍ່? ໂດຍ. ແຊັດຫາເລີຍເນາະ. ໂດຍ. ເພິ່ນໃຫ້ຊື້ແນວຢູ່ແນວກິນ ບໍ່ຮູ້ຈັກຊິຊື້ອີ່ສັງເຂົ້າມາເນາະ ເພາະວ່າອ້າຍກໍ ຮະ? ລາວບໍ່ໄດ້ບອກ. ລາວບໍ່ໄດ້ບອກບໍ່? ໂດຍ. ລາວໃຫ້ອ້າຍເປັນຜູ້ຈັດແຈງນີ້ແຫຼະ ອ້າຍກະຖາມເຂົາເຈົ້າວ່າເຂົາເຈົ້າມັກກິນຫຍັງ ເຂົາເຈົ້າວ່າມັກເຂົ້າປຽກ ແຕ່ເສັ້ນເຂົ້າປຽກໝົດຂາດຕະຫຼາດ ເລີຍເອົາເສັ້ນເຝີມາເນາະ. ມື້ໜ້າອີກຊິຊື້ມາໃຫ້ກິນເນາະ. ໂດຍ. ກະຊິເຮັດເມນູນີ້ ອ້າຍສອນເລີຍເດ້ ມື້ໜ້າເຮັດເຂົ້າປຽກ ໃຫ້ເຂົາເຈົ້າເຮັດ ເຮັດເປັນບໍ່? ຮະ? ຮືໆ ວ່າ ເປັນຢູ່ບໍ່ ຮືໆ ນະ? ເປັນບໍ່? ລອງ ລອງ. ໂດຍ. ຕ້ອງລອງເນາະ. ນັ້ນລະ ໄປໃນເມືອງອ້າຍຈຶ່ງຢາກໃຫ້ເບິ່ງຫຼາຍໆບ່ອນ ແລ້ວຈັ່ງກັບມາເຮັດມັນຈັ່ງສະບາຍ. ໂດຍ. ເນາະ ແລ້ວກໍໝີ່ນີ້ເນາະ ໄຂ່ນີ້ມັນຢາກເອົາມາຢູ່ ແຕ່ມັນເອົາມາບໍ່ໄດ້ ຄັນເອົາມານີ້ແຕກໝຸ່ນໝົດ. ໂດຍ. ເນາະ ກໍເລີຍເອົາສ່ຳນີ້ມາກ່ອນເນາະ. ໂດຍ. ສ່ຳນີ້ກໍຫຼາຍແຮງແລ້ວ. ຫຼາຍແລ້ວບໍ່? ໂດຍ. ມີກະປິອີກເດີນະ ເອົາກະປິອອກເດີ ໄວ້ກັບເດີ ນັ້ນເດີ. ໂດຍ. ປາກະປ໋ອງສອງແພັກເນາະ ໝີ່ສອງແກັດ ໝີ່ໄວໆເນາະ. ແລ້ວກໍນີ້ລະ ເທົ່າທີ່ເຫັນນີ້ແຫຼະພີ່ນ້ອງ ຊື້ມາເພື່ອໃຫ້ສາວໆນີ້ກິນເວລາໄປເຮັດວຽກເຮັດງານ. ໂດຍ. ເນາະ ແບບເຮົາເມື່ອຍເຮົາຫຍັງເຮົາກໍກິນ ນີ້ແຫຼະ ເປີດກິນແບບງ່າຍໆ ຫຼືວ່າເອົາໄປຕົ້ມກິນຢູ່ພຸ້ນ ມັນຈັ່ງສະດວກສະບາຍເນາະ. ໂດຍ. ໄປ ບາດນີ້ໄດ້ລະ ເອົາໄປເກັບໄປມ້ຽນ. ແລ້ວໂຕນີ້ເຮົາກຽມເຮັດກິນກັບອັນນະ ໄປ ເອົາໄປເລີຍ. ຫຼາຍ ຫຼາຍບໍ່? ຫຼາຍເນາະ. ໂດຍ. ສະບຽງອາຫານເອົາໄວ້ ບັດເວລາບໍ່ມີແນວຢູ່ແນວກິນ ນັ້ນແຫຼະ. ຖົງຢາງນີ້ເອົາໄວ້ເດີ ເຈົ້າໜ້າ ຖົງຢາງດຳເດີ ແລ້ວເອົາໄປໄວ້ຈັກໜ້ອຍ. ດັງໄຟແລ້ວບໍ່? ຊື້ເຕົາໄມ້ແລ້ວບໍ່? ໂດຍ ເຕົາໄມ້ແລ້ວ. ຊື້ເຕົາໄມ້ຮຽບຮ້ອຍ. ເຕົາເກົ່ານັ້ນຖິ້ມແລ້ວບໍ່? ຢູ່ນອກ. ເອົາຊື້ລີ້ນເຕົາມາໃສ່ກໍໄດ້ແຫຼະ ບ່ອນຫາ ເຂົາກໍຂາຍຄືກັນ ໂຕຕັ້ງໃສ່ຫັ້ນນະ ກໍໄດ້ຄືກັນ. ອັນນີ້ບໍ່ອາຫານນະເຈົ້ານະ? ໂດຍ. ຫອຍນີ້. ຫອຍ. ໂອ້ ກະລໍພີ່ນ້ອງເນາະ. ໄປເກັບ ໄປເກັບຢູ່ໃສ? ຢູ່ພໍ່ຕັງ ຢູ່ບ້ານພໍ່ຕັງ. ໂອ້ ຢູ່ນີ້ບໍ່ມີຫອຍ ບໍ່ມີ ບໍ່ມີຫອຍ ບໍ່ມີຫຍັງເລີຍແຖວນີ້. ໂດຍ. ເອົາຜັກໝີ່ສີຊອງອອກມາ ກະບານ ກະບານອອກມາ ກະບານ ກະບານກະດັບອັນເທື່ອ ຜູ້ໜຶ່ງ ອ້າຍກໍຍັງບໍ່ໄດ້ກິນເຂົ້າເລີຍນີ້ ຢ້ານຖ້າເຈົ້າຫິວເຂົ້າກໍເລີຍຟ້າວມາເລີຍໄດ໋ນີ້. ເຮົາກິນແລ້ວຕອນເຊົ້າຫວາ? ເຊົ້າ ຕອນເຊົ້າ ບໍ່ ຕອນທ່ຽງນີ້ແຫຼະ. ຕອນທ່ຽງນອກກັນຄືກັນ. ຕອນທ່ຽງກໍຍັງບໍ່? ຍັງ ແຕ່ຍັງບໍ່ທັນໄດ້ຫິວ. ແຕ່ຍັງບໍ່ທັນໄດ້ຫິວເນາະ. ໂດຍ ຜູ້ໜຶ່ງລ້າງຜັກ ເອົາກະຊາມນ້ອຍມາ ແກ້ວຕາ ກະບານນ້ອຍນັ້ນ ຜູ້ໜຶ່ງໄປລ້າງຜັກຢູ່ນອກ ມັນຈັ່ງບໍ່ສັບສົນກັນ. ນອກໝາກນາວມີໝົດແລ້ວ. ອັນນີ້ຕົ້ມ ຕົ້ມຊິເອົາກະດູກໝູນີ້ແຫຼະຕົ້ມເນາະ. ລ້າງກະດູກໝູຄັກໆ ໃສ່ເກືອນຳ ແລ້ວກໍຕົ້ມ. ໂຕນີ້ແມ່ນເຮົາໃສ່ເຮັດຄືເກົ່າຫັ້ນເດ້ ລວກຊີ້ນນະເດ້. ກ່ອນອື່ນໝົດຕ້ອງ ບໍ່ເອົາໄດ້ໂຕນີ້ໄດ້ ໄດ້ຄືບຸ້ມແລ້ວນີ້ ເພໄດ້ ຄັນເຮົາເອົາມາໃສ່ໂຕນີ້ໄດ້ ມັນບໍ່ແມ່ນແນວໃສ່ໂຕນີ້. ໄດ້ໄປລ້າງ ເອົາມັດໜຶ່ງກໍພໍແລ້ວ ຜັກຫອມ ມັດໜຶ່ງກໍໄວ້ກິນຫຼາຍມື້. ເອີ ແນວນັ້ນລະບໍ່. ຜັກຫອມ ຜັກອັນນີ້ ໃນຜັກ ລືມເອົາມາໃຫ້ ໃນຜັກເອົາມາໃຫ້ເຈົ້າຫວ່ານປູກເອງ ມັນຈັ່ງບໍ່ໄດ້ອັນນັ້ນຫຼາຍເທື່ອ. ອັນດຽວ ເອີ ອັນດຽວກໍໄດ້ລະ ໂອເຄລະ. ເອົາໄວ້ໃນຕູ້. ເອົາກະປ໋ອງນັ້ນກໍເອົາໄປໄວ້ກໍໄດ້ ເອົາແຕ່ອັນນັ້ນອອກ ມັນມີໄອ້ອັນນັ້ນຢູ່ນະ. ກະປິບໍ່? ກະປິ. ເອີ ເອົານ້ຳຢູ່ນັ້ນບໍ່? ໂອ້ ຄັກເນາະ. ຝົນຕົກບໍ່ນີ້? ຝົນຫາກະຕົກເຊົ້າແມ່ນບໍ່ນີ້? ບໍ່ ມື້ວານນີ້ຕົກ. ໂອ້ ພີ່ນ້ອງ ພີ່ນ້ອງ ເພິ່ນບຸກເບີກໜ້າທາງອອກເລີຍເນາະ ແປນຈວະເລີຍ ຄັກເລີຍ. ບັດນີ້ແນມມາເຫັນເຮືອນຮ້ານ ເຫັນເຮືອນທັງສອງຫຼັງເລີຍບາດນີ້ເນາະ. ໂອ້ ງາມຄັກບາດນີ້ເນາະ ງາມເນາະ ເຈົ້າເຮັດເນາະ. ໂອ້ ໃຫ້ລູກຄ້າເຂົ້າມາ ເອີ ໃຫ້ລູກຄ້າເຂົ້າມາຮ້ານ ສະດວກສະບາຍຄັກແລ້ວບາດນີ້ ມີຮົ່ມມີຫຍັງອີກ ຄັກຫຼາຍ. ຜູ້ຜັກສາມສາວກໍກຳລັງງາມ ກຳລັງປົ່ງງາມເລີຍ. ເອີ ນີ້ແຫຼະ ຜັກອັນນີ້ແຫຼະ ເດັດກັບເຝີຈັກໜ່ອຍເດີ. ນີ້ແຊບເດ້ນີ້ ນີ້ ຫຼາຍ ຫຼາຍບໍ່? ແຕ່ນ້ອງອາຄິດວ່າບໍ່ແຊບ ນ້ອງອາໃຫ້ ລົກຖິ້ມ ລົກກັນແດ່ ແຄ່ນີ້ກໍຍັງຫຼາຍ. ເອີ ເອົາແລ້ວຈະໄປເກັບຕົວນັ້ນ ມາເຮັດຕົວນີ້ກ່ອນ ລ້າງຖ້ວຍລ້າງບ່ວງຊະກ່ອນ. ເຮີ້ຍ ໄຟເຈົ້ານີ້ຊິຕິດຢູ່ບໍ່ນີ້? ຄືບໍ່ເຫັນຕິດ ເຫັນເຕີດໄປຊັ້ນເລີຍນີ້. ໄດ້ກິນຢູ່ບໍ່ເຮົານີ້? ໄດ້. ລືມບອກ ລືມແຊັດບອກວ່າໃຫ້ຕົ້ມນ້ຳຖ້າເດີ ວ່າຄ້າງນ້ຳຖ້າເດີ ລືມບອກ. ບໍ່ຊັ້ນກໍໄດ້ກິນໄວ. ເອີ ເອົາກະຫຼ່ຳມາ ຊອຍກະຫຼ່ຳກ່ອນ ລ້າງໄວ້ກ່ອນ. ຊອຍ ຊອຍໜ້ອຍເບືອ. ເອີ ເຮົາໃສ່ອັນນັ້ນ ເຮົາກໍຕ້ອງໄດ້ຊອຍນ້ອຍໆແຫຼະເນາະ ເຮົາໃສ່ເສັ້ນເຝີເດ້. ເຮັດຄືອ້າຍພາເຮັດນະ ເຄີຍຢູ່ບໍ່? ຈື່ຢູ່ບໍ່? ບໍ່ຈື່ແລ້ວ ລືມແລ້ວ. ຮະ? ຈື່ບໍ່? ຊອຍນ້ອຍ. ເອີ ເອົາຜ້າ ເອີ ເປັນສາວແລ້ວຕ້ອງເຮັດເປັນເດ້ ແລ້ວເຮົາຈັ່ງລ້າງບາດດຽວໃສ່ເກືອເດ້. ນັ້ນລະ ໃຫຍ່ນ້ອຍເອົາຕາມຕົວເຮົາມັກ. ເອີ ປະມານນັ້ນລະ. ນ້ຳປະດຽວ. ໂອເຄ ສ່ຳນັ້ນລະ. ໄຟໃນເຮົານັ້ນລະ ເບິ່ງດີໆ. ອ້າວ ມາກໍໃຫ້ສາມສາວເຮັດກິນໂລດເດ້. ສອງສາມມື້ນີ້ບໍ່ໄດ້ໄປໃສບໍ່? ໄປໃສບໍ່ໄດ້ ໄປເມືອງເພັດອະ ບັດນັ້ນນະ ໄປສອງມື້ກໍບໍ່ໄດ້. ບໍ່ໄດ້. ໂດຍ. ເປັນຫຍັງ? ໄປມື້ໜຶ່ງນະ ຄືວ່າອາແມັກລືມເອົາຕາປະທັບ. ເອີ ໄປຮອບສອງເລີຍ ບໍ່ມີສັນຍານ ສັນຍານຕັດເລີຍ ສັນຍານຕັດເລີຍ. ແລ້ວເຮັດອີ່ຫຍັງບໍ່ໄດ້? ໂດຍ. ໄປມື້ທີສາມເດ້ ຍັງບໍ່ໄດ້ໄປຢູ່. ອາແມັກໄປ ອາແມັກໄປບໍ່? ໃຫ້ນາຍບ້ານບໍ່ໄປນະ? ນາຍບ້ານໄປຊື້ຕະປູ ນາຍບ້ານກໍແວ່ເລີຍ. ແວ່ເລີຍບໍ່? ໂອ້ ແຊັດຫານາຍບ້ານແດ່ເດີ ຈັກໜ່ອຍເດີ. ໄປມາແລ້ວບໍ່? ຍັງບໍ່? ໄປແລ້ວກໍໄປ. ແຊັດຫານາຍບ້ານແດ່ ໃຫ້ເພິ່ນມາກິນອັນນັ້ນ. ຢຸດ ອັນນັ້ນບໍ່ເອົາໄດ້ໂຕນັ້ນ. ບອກແລ້ວ. ນີ້ແກ້ວຕາ ເບິ່ງ ອ້າຍຊິສອນນີ້ມາ. ເອົາມາ ທິດາມາຈັບນີ້ແປັບໜຶ່ງ. ແກ້ວຕາໝຸ່ນໂພດ ອັນນີ້ມັນບໍ່ເປັນຊິເປັນອັນ. ອັນນີ້ຊອຍ ເພິ່ນຊິໄປຊອຍແບບນັ້ນ ຊອຍແຕ່ອັນນັ້ນຂຶ້ນມາຫາ. ນີ້ ຈັບໃຫ້ມັນທ່ຽງ. ນີ້ ຕ້ອງທ່ຽງ. ໂຕນີ້ລະຕ້ອງໄດ້ຖິ້ມ ອັນນີ້ ກນມັນກິນບໍ່ໄດ້ຢູ່ແລ້ວ ແກນ ເຂົ້າໃຈ? ຕົວນີ້ຄືກັນນີ້ ເຈົ້າບໍ່ຊອຍບັດນີ້ ບໍ່ຊອຍນີ້ບໍ່ໄດ້ ມັນໃຫຍ່ໆບໍ່ໄດ້. ເອີ ອີກີກໍຕາຍແລ້ວ. ອີກີ ອີກີ ໂອ້ຍ ຕາອີນໍ ຕາອີນໍ ຕາອີກີ ແກຕາແລ້ວ ແກຕາບໍ່ຮູ້. ແນວໃດນີ້ຊິຂາຍ ເປີດຮ້ານຂາຍເຝີໄດ້ນີ້ ຮະ? ບໍ່ ລູກສາວນີ້ເນາະ ລູກສາວສາມສີ່ຄົນນີ້ ກໍປະມານນີ້ແຫຼະ. ນີ້ ອ້າວ ນີ້ແລ້ວກໍເອົາໄປລ້າງ ໃສ່ເກືອ ລ້າງ ໃສ່ເກືອ ແລ້ວກໍສະລາວ ສະລາວຈັກສອງສາມນ້ຳກໍໄດ້. ແຕ່ ໃສ່ເກືອກ່ອນເນາະ. ບໍ່ ບໍ່ຟ້າວ ເອີ ໃສ່ນ້ຳ ສະລາວກ່ອນບໍ່? ເອີ ນ້ຳໃສ່ກ່ອນ. ເອົາເກືອໃສ່ເລີຍ ເກືອໃສ່ກໍໄດ້. ສະລາວກ່ອນບໍ່? ບໍ່ ໃສ່ໂລດ ນ້ຳກໍໃສ່ນຳແມ່. ເອົານ້ຳໃສ່ ໃຫ້ມັນຫຼາຍໆ ນ້ຳນະ. ພໍ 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 ໄດ້ແລ້ວ. ເອີ ເອີ ປະມານນັ້ນແຫຼະ. ຕ້ອງໃຫ້ໄວເດ້ ເຮັດໃຫ້ເປັນ ໃຫ້ໄວ ໃຫ້ສະອາດ. ເປັນແມ່ຄ້າຈັ່ງໄດ້ເດ້. ຈົນຍັງຖາມກັນຢູ່ ປາດກະຫຼ່ຳກໍບໍ່ເປັນນີ້ ພໍແຮງແຫຼະ ລູກຄ້າເຮັດໃຫ້ຊິເຂົ້າເນາະ. ເອີ ປາດກະຫຼ່ຳເລີຍ ເອົາລ້າງ ຊາວເລີຍ. ນັ້ນແຫຼະ. ເອີ ເອົາໃສ່ໃນອັນນັ້ນບັດນີ້. ຕົວນີ້ເອົາໄປໄວ້ກ່ອນ. ນັ້ນແຫຼະ ລ້າງຈັກສາມນ້ຳເດີ. ໂດຍ. ອັນນີ້ນ້ຳໜຶ່ງ ອີກສອງນ້ຳ. ເອີ ໝໍ້ນັ້ນນີ້ຟົດໄວບໍ່? ຄັນເຮົາໝໍ້ສຽບໃສ່ໝໍ້ໄຟຟ້ານີ້ ຟົດໄວບໍ່? ໝໍ້ນີ້ບໍ່? ເອີ ຟົດໄວ. ໄວບໍ່? ໄວແລ້ວເອົາໝໍ້ຕົວນັ້ນມາພ້ອມ. ດຽວຊິລວກເສັ້ນເຝີ. ເອົາຖອກລົງໃສ່ນັ້ນ. ເອົາໄປຕົ້ມຢູ່ທາງໃນກໍໄດ້ ຄັນມັນຍາກ. ເອົາຕໍ່ສາຍໄຟແລ້ວມາຕົ້ມໃສ່ນີ້ ສຽບຕົງນີ້ລົງໄປກໍໄດ້. ໂອເຄ ເອົາ ສອນນ້ອງໆເຮັດກິນ ເຮັດອາຫານ ເພື່ອຊິອັນນັ້ນໃຫ້ເປັນເດ້ ບໍ່ຊັ້ນບໍ່ເປັນເດ້ນີ້. ໂອເຄ ທິດາ ກະດູກນີ້ບໍ່ຕ້ອງຕັດ ຕົ້ມເປັນທ່ອນເລີຍ ເປັນຈັ່ງຊີ້ເລີຍ ມັນຈັ່ງນົວ. ມີແຕ່ໄປລ້າງຕົວນີ້ແລ້ວກໍຕົ້ມເລີຍ. ໂອເຄ ຕົ້ມແບບນີ້ເລີຍ. ເອີ ຕົ້ມເປັນແບບເປັນຕອນອັນນັ້ນເລີຍ ມັນແລ້ວມັນເປື່ອຍອອກເອງດອກ. ຈັກນ້ຳລະ? ສອງ. ສອງເນາະ ຍັງອີກນ້ຳໜຶ່ງ. ນັ້ນລະ ປະມານນັ້ນ. ເຮັດກິນແຊບໆ ມັນຈັ່ງອະລ່ອຍ ອະລ່ອຍ ໃຫ້ສະອາດ ຄົນກິນ ກິນສະອາດ ຢູ່ສະອາດ ລູກຄ້າກໍຈັ່ງເຂົ້າຕໍ່ໄປ. ມື້ນັ້ນກິນເຝີແລ້ວ ເອີ ມື້ນັ້ນກິນເຂົ້າປຽກແລ້ວ ມື້ນີ້ກໍຕ້ອງກິນເຝີ ປ່ຽນເມນູ. ເຝີກໍແຊບ ກໍແຊບຄືກັນ ເຝີກໍໄດ້. ເຂົ້າແລ້ວລະບໍ່ເຂົ້າ? ຮະ? ວ່າຫຸດເຂົ້າແລ້ວລະ. ແລ້ວແລ້ວ. ສະຫຼຸບໄດ້ຈັກກະສອບ? 30. ໄດ້ 30. 31. 31 ກະສອບ. ໂດຍ. ແໜເນາະ ພີ່ນ້ອງ ຮັກ ແຕ່ວ່າກໍຍັງບໍ່ສົມຢູ່ເດ້ ໃຫ້ບັກກວ້າງໆ ໃຫ້ບັກກວ້າງໆ ແຕ່ໄດ້ແຕ່ 30 ກັບ 31 ກະສອບ ພີ່ນ້ອງ. ກໍຖືວ່າບໍ່ອັນນັ້ນປານໃດ. ນ້ຳເບິດ ນ້ຳເບິດ. ນ້ຳໝົດແລ້ວ. ອ້າວ ບໍ່ໄດ້ເປີດນ້ຳບໍ່? ເປີດ. ເອົາລ້າງເລີຍ ລ້າງຊ່ຳນີ້ແຫຼະ. ມື້ວານນີ້ຊັກເຄື່ອງ ຊັກເຄື່ອງອີກວານນີ້. ໂດຍ. ນ້ຳເລີຍໝົດ. ໂດຍ. ເອົາ ຕໍ່ໄປຄືລ້າງຮອດດອກ ລ້າງແລ້ວກໍຜ່າ ຄືອ້າຍສອນນັ້ນແຫຼະ ຈື່ບໍ່? ຈື່. ແມ່ນຫຍັງຄືຖິ້ມຫຼາຍແທ້ອັນນີ້ ຜັກກະຫຼ່ຳນີ້? ມັນຄ້າງ. ມັນຄ້າງ. ເທື່ອໜ້າຈື່ເດີ ອ້າຍຊິບອກ. ເທື່ອໜ້າລະແມ່ນໄອ້ ຄັນເຮົາຢາກໄດ້ຫຼາຍ ຜັກກະຫຼ່ຳໂຕທີ່ເຮົາຊອຍນີ້ ນີ້ເຫັນບໍ່ ມັນເຫ່ຍ ມັນເສຍຫຼາຍເດ້ນີ້ເດ້ ໄດ້ຫຼາຍເຕີບເດ້ນີ້. ໃຫ້ເຈົ້າເອົາກະເຕາະໂຕທີ່ເຈົ້າຕອງປາແດກນັ້ນມາໂຕ່ງເອົາເນາະ ເທື່ອໜ້າຈື່ໄວ້. ເຫັນບໍ່ ກະເຕາະຕອງປາແດກນັ້ນນະ ມືເຈົ້ານັ້ນ ໂຕນັ້ນແຫຼະ ເຫັນບໍ່. ເອົາມາຕອງນີ້ໄດ້ຫຼາຍໄດ໋ນີ້ໄດ໋ເນາະ ກິນກໍໄດ້ເນາະ. ຄິດຊະວ່າທຸກຢ່າງມີຄຸນຄ່າໄດ໋ເນາະ ຖ້າເຮົາຢູ່ຈັ່ງຊີ້. ລ້າງສະລາວ ນີ້ກັບນີ້ ໄດ້ບໍ່? ກັບຢາງ ມີບໍ່ກັບຢາງ? ແມງ ແມງຫຍັງ? ແມງຄືກັນຫຼາຍໆ ຕົວນັ້ນ. ໄວ້ກິນບໍ່ນະ? ໂດຍ. ລ້າງອີກ ລ້າງອີກຈັກສອງສາມນ້ຳ ອີກຈັກສອງສາມນ້ຳ ເພາະວ່າມັນອັນນັ້ນຢູ່ ຖອກລົງອີກ ຖອກລົງ ລ້າງອີກ ສະລາວເລີຍ ເຈົ້ານະບໍ່ຕ້ອງປະ ຈັ່ງຊັ້ນໂລດ ນັ້ນແຫຼະ ໂອເຄ ພໍ ປິດນ້ຳ ໃສ່ນັ້ນ. ປ້າ ສອງກໍ ຊັ້ນຊິກິນ ໃຫ້ນົມຕົ້ມບໍ່ນີ້? ຮະ? ອີຫຍັງ? ລວກ ກະລວກຫັ້ນແຫຼະ ເຮົາກໍຕ້ອງໄດ້ລວກໃຫ້ມັນສຸກໆເດ້ ໃຜຊິໄປຕົ້ມ ຕົ້ມ ນີ້ຕົ້ມຢູ່ໝໍ້ແດງ. ຮະ? ນ້ຳຊຸບບໍ່? ຕົ້ມໝໍ້ແດງກໍໄດ້ໄປ ເອົາຕົ້ມໝໍ້ແດງ ເອົານ້ຳມາຕົ້ມ. ເອົາອັນນັ້ນມາ ໃສ່ໝໍ້ແດງນະ. ຝົນຊິຕົກບໍ່? ໂອ້ ຄູ່ມື້ເລີຍເນາະ ສ່ຳນີ້ແມ່ນຫຶມໆມາແລ້ວເນາະ ອ້າຍລະຢ້ານຝົນຕົກຢູ່ຕາມທາງ ໂອເຄ ໄດ້ບາດນີ້. ໃສ່ນັ້ນໄວ້ ເອົາໃສ່ຖົງນັ້ນ ແກ້ວຕາ ນັ້ນລະ ນີ້ ມີສອນນ້ອງສາວຫຼ້າເພິ່ນໃຫ້ເຮັດວຽກເຮັດງານເປັນເນາະ ຖືວ່າວ່ອງໄວ ນ້ອງສາວເພິ່ນກະ ສະໝອງເພິ່ນກະດີ ວ່ອງໄວ ເປັນໄວ. ຫຍັງ? ໃຫ້ນ້ອງຊາຍໄປ ໄປໃສ? ໄປເອົາເຫັດ ໄປເອົາເຫັດ. ເອົາເຫັດ? ເບິ່ງວິທີເອົາເຫັດ. ເຫັດຫຍັງ? ເຫັດຫຍັງ? ໂອ້ ເຫັດຕົວໃຫຍ່ ເຫັດດອກໃຫຍ່ໆ ໃສ? ໂອ້ ອຸ້ມນ້ອງໄປເອົາ ໂອ້ ເຫັດກາງນ້ຳຝົນ. ນ້ອງຕົວເລັກໆ. ໃຫ້ນ້ອງຊາຍໄປເອົາ ອ້າວ ປະຢູ່ນັ້ນເລີຍ. ເຮັດນີ້ ໄປ ປະນັ້ນແຫຼະ ບັດນີ້ໄປ ເມືອເລີຍບັດນີ້ ຫາທາງອອກເອງບໍ່? ວິທີເກັບເຫັດແຕ່ເພິ່ນ ໄປ. ເດ້ ອັນນີ້ຄ້າງໄດ້ ອັນນີ້ ບັດນີ້ ນີ້ຄ້າງຂຶ້ນເລີຍ ເອົາຄ້າງຂຶ້ນ ເກັບຊະ ນັ້ນລະ ແລ້ວຈະເອົາຝາໝໍ້ມາກວບອັນນີ້ ໂອ້ ແກ້ວຕາ ເອົາໝໍ້ຄ້າງມາ ເອົາໝໍ້ຄ້າງ ເອົາໝໍ້ຄ້າງ ເອົາຝາໝໍ້ກໍເອົາມາ ຝາໝໍ້ກໍເອົາ ມາ ອ້າຍຊິຈັບໂຕນີ້ໃຫ້ ແລ້ວຈະຖອກນ້ຳໃສ່ນີ້ ເອົາອອກ ຖອກນ້ຳໃສ່ນີ້ ໂອ້ຍ ຄ່ອຍໆ ຄ່ອຍໆ ຖອກອີກ ພໍ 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 ໂອເຄ ປະມານນີ້ ເອົາໝໍ້ກວບ ກວບເລີຍ. ໂອເຄ ໄດ້ ນ້ຳຊຸບເຮົາໄປຕົ້ມໃສ່ພຸ້ນແມ່ນບໍ່? ເອົາ ເຈົ້າມາເຮັດໂຕນີ້ບາດນີ້ ນີ້ເຮັດໂຕນີ້ ເອົາມີດມາ ຕົ້ມແລ້ວບໍ່ນ້ຳຊຸບນະ? ຕົ້ມແລ້ວ. ໃສ່ອີ່ຫຍັງແດ່? ຮະ? ໃສ່ແຕ່ຊີ້ນ ໃສ່ບໍ່? ໃສ່ອີ່ຫຍັງແດ່ນ້ຳຊຸບນະ? ບໍ່ໄດ້ໃສ່ຫຍັງ. ເອົາແລ້ວ ໃສ່ຫຍັງ? ຫົວຂ່າມີບໍ່? ຫົວຂ່າບໍ່ມີ. ເອົາຫົວສີໄຄກໍໄດ້ ເອົາຫົວສີໄຄ ສັກສອງຫົວ ແລ້ວກະໄອ້ເຄື່ອງປຸງ ຂະໜໍ່ ແປ້ງນົວ ນ້ຳປາ ຊິດລົງໃສ່ນັ້ນ. ໂອເຄ ຈື່ບໍ່? ແປ້ງນົວ ນ້ຳປາ ຂະໜໍ່ ປຸງຊຸບເດີ. ເອົາ ລອງເບິ່ງ ຊິໄດ້ເປັນແມ່ຄ້າ ເປັນແມ່ຄ້າໄດ້ຢູ່ບໍ່ ສາມຄົນນີ້? ບໍ່ໄດ້ ບໍ່ໄດ້ຊ່ອຍເດ້. ທັບນີ້ ທັບນີ້ຊື່ ແນວນີ້ ວິທີທັບເດີ ຢ່າໄປທັບໄປນັ້ນເທື່ອນະ ເອົາລົງ ວາງ ໃນ ຕັດໃນ ໃນ ແລ້ວ ບໍ່ໝຸ່ນນີ້ ແລ້ວກໍຕັດສອງທ່ອນ ຕັດສອງທ່ອນ ສອງທ່ອນສ່ຳນີ້. ຈັບ ນີ້ ອັນນີ້ກໍໃສ່ນີ້ ຟ້າວ ຢ່າຟ້າວ ນີ້ໃຫ້ມັນງາມໆນີ້ ນີ້ ເອົາໄປນີ້ ຊ່ຳນີ້. ໂອ້ ແມ່ຄ້ານີ້ເນາະ ຊິລອດຢູ່ບໍ່ແມ່ຄ້າເຮົານີ້? ຈັກໜ້ອຍເຮັດ ອັນ ລູກຄ້າມາກິນອັນນັ້ນລະພໍແຮງແລ້ວເນາະ. ໜຶ່ງຈານ 5 ຊົ່ວໂມງ. ສັ່ງອັນນັ້ນເດີວ່າ ຖ້າແປັບໜຶ່ງເດີວ່າ ຖ້າແປັບໜຶ່ງຈົນ 2 ຊົ່ວໂມງກໍບໍ່ແລ້ວ ພໍແຮງແລ້ວເນາະ. ແມ່ຄ້າ ລູກຄ້າຢູ່ແລ້ວ. ອີຫຍັງນີ້ຄືປົດອອກນີ້? ສາຍຫຍັງ? ໃສ່ຕູ້ເຢັນ. ອໍ ສາຍອັນນັ້ນບໍ່? ໃສ່ຕູ້ເຢັນບໍ່ ຫຼືວ່າຫຍັງ? ຊ່ຳນີ້ຈົບແລ້ວບໍ່? ມັນເປັນຫຍັງອັນນີ້? ອ້າຍ ອີຫຍັງ? ໂອເຄ ໃສ່ເລີຍບໍ່? ໃສ່ ເລີຍ ພໍດີ. ເບິ່ງເອົາ ຊິໃຫ້ວາດສະໜາເປັນຜູ້ເຮັດເອົາ. ເອົາລອງເບິ່ງ ພົດແລ້ວບໍ່? ໃສ່ຫຼາຍໆເດ້ ນ້ຳຊຸບນີ້ໄດ໋. ໃສ່ຫຼາຍກວ່ານີ້ບໍ່? ໃສ່ອີກ ໃສ່ປະມານນີ້ ຫຼາຍຄົນເດ້ ບໍ່ພໍກິນເດ້. ຊ່ຳນີ້ບໍ່? ລົງໄປ ສອນນ້ອງໆເຮັດນ້ຳຊຸບເຝີພີ່ນ້ອງ. ເອົາລົງໄປອີກ ໃສ່ອີກ. ໂອເຄ ລົງ ນ້ຳປາລົງໄປ. ພໍ ນັ້ນແຫຼະ ໂອເຄ ກວບໄວ້ບັດນີ້. ໄປໃສ່ນ້ຳກ່ອນ. ກວບກ່ອນ. ເອົານ້ຳມາຕັກໃສ່ຖ້ວຍມາໃສ່ນີ້ເລີຍ. ສຽບແລ້ວບໍ່ນີ້? ສຽບແລ້ວ. ໂອເຄ ລອງເບິ່ງພີ່ນ້ອງ. ເຈົ້າສາວແຕ່ງຢູ່ຄົວກິນ. ຊີ້ນເດ້ ຊີ້ນໝູເດ້ ລ້າງແລ້ວບໍ່? ລ້າງ. ຕູ້ເຢັນເອົາສຽບຢູ່ ຕູ້ເຢັນ. ມັນຊິສຽບບໍ່? ຄືທອດ ມັນມັດບໍ່? ມັນໄໝ້ບໍ່? ໂດຍ. ແລ້ວບໍ່ໄດ້ສຽບເລີຍ? ລ້າງ ລ້າງຕູ້ເຢັນ. ບໍ່ໄດ້ທອດຊະບໍ່ຕອນລ້າງ? ທອດ ທອດ. ເບິ່ງນີ້ອັນຕະລາຍ. ເອົ້າ ນີ້ຄືຕັດມັນ ອັນນີ້ສາຍນີ້ມັນຂາດບໍ່? ເຫັນແບບນັ້ນເລີຍ. ເຫັນແບບນີ້ເລີຍ. ຕູ້ເຢັນເພເພ. ເອົາແລ້ວ ບໍ່ແມ່ນເຂົາເຈົ້າເອົາເຂົ້າຕິດຝາເພິ່ນບໍ່? ແລ້ວມັນຕັ້ງແຕ່ຢູ່ເຮືອນເກົ່າພຸ້ນບໍ່ຈັກນີ້ບໍ່? ຫຼືວ່າມາເພຢູ່ນີ້? ຕັ້ງແຕ່ຢູ່ເຮືອນເກົ່າ. ຂ້ອຍຢ້ານເຂົາເຈົ້າໃສ່ຕິດຝາພຸ້ນ ແລ້ວຢ້ານມັນມັດມັນໄໝ້ນີ້ແມ່ນບໍ່? ຄືເປັນຈັ່ງຊີ້ມາເລີຍ. ແລ້ວກໍຕູ້ເຢັນນີ້ກໍໄດ້ ອັນຕະລາຍເດ້ ແປງດີໆເດ້. ບອກສຸລິນໃຫ້ເອົາໝວກກັນນັອກໃຫ້ເຂົາແດ່. ບອກ ໝວກກັນນັອກ ເອົາໝວກກັນນັອກໃຫ້ເຂົາແດ່. ເອົາຊອຍ ເຮັດເບິ່ງດູແມ່ຄ້ານະ. ເອົາ ເຫັນບໍ່? ເຮັດເປັນແມ່ຄ້າ ຂາຍເຝີຂາຍເສັ້ນ. ນ້ອງໆເພິ່ນຊິລອງເບິ່ງເນາະ. ໂດຍ. ເປັນປະເພດຄືຈັ່ງຊີ້ນີ້ ເຮົາຕ້ອງໄດ້ຊອຍໄວ້ຢູ່ແລ້ວ ຊອຍໃສ່ຕູ້ໄວ້ ວ່າເວລາລູກຄ້າມາ ຄືລູກຊີ້ນຄືກັນ ເຮົາລ້າງ ລ້າງໄວ້ ແລ້ວເວລາລູກຄ້າມາແລ້ວ ເຮົາກະເອົາອອກໄປຕົ້ມເລີຍ ລວກ ລວກເລີຍ. ລວກປະບໍ່ໄດ້ບໍ່? ໂອ້ ມີແຕ່ ມັນບໍ່ໄດ້ ມີ ແຕ່ກະດູກນະ. ມັນໄດ້ ແຕ່ມັນບໍ່ແຊບ ໃຫ້ເຈົ້າເຂົ້າໃຈຈັ່ງຊັ້ນ. ມີແຕ່ກະດູກລວກນະ. ຄັນຊັ້ນເຈົ້າກໍຕົ້ມເຝີປະໄວ້ເລີຍແຫຼະ ແມ່ນບໍ່? ເນາະ ພໍດີວ່າມີລູກຄ້າກິນ. ໃຜຊິໄປກິນແບບນັ້ນ? ກໍຖ້າລູກຄ້າມາກິນອີ່ສັງ ມັນກໍຕ້ອງກິນຂອງໃໝ່ໆ ຂອງຮ້ອນໆ ມັນຈັ່ງແຊບເນາະ. ດ້ວຍຄວາມບໍ່ຮູ້ເພິ່ນກໍຖາມພີ່ນ້ອງ. ອ້າວ ເຮົາກໍຕອບໃຫ້ແລ້ວ ຕອບແລ້ວຕ້ອງຈື່ເດ້. ນະ ມາຮອດແລ້ວຝົນຕົກໂລດ. ທຸກມື້ເລີຍບໍ່ນີ້? ທຸກມື້ເລີຍ. ມື້ວານນີ້ກໍຕົກ. ຕົກ 12 ໂມງກໍຕົກ. ໂອ້ຍ ເນາະ ຝົນກຳລັງມາບ້ານສາມຕາ. ຕອນທ່ຽງໆມາລະຕົກໂລດ ຕົກຈົນຄ່ຳພຸ້ນບໍ່? ໂດຍ. ຫຼືວ່າຢຸດ? ຈົນຄ່ຳເລີຍ. ຈົນຄ່ຳເລີຍ ບໍ່ຢຸດເລີຍ? ບໍ່ຢຸດ. ອັນນີ້ ຕອນເຊົ້າຢຸດ ແລ້ວກໍ 12 ໂມງຕົກອີກ. ອ້າຍຊິບໍ່ໄດ້ແຂ່ງຝົນເມືອຊະບໍ່ມື້ນີ້? ນອນ. ຫຶ? ນອນແນວໃດ? ນອນເມນິຕາບໍ່? ຊຸດບໍ່ໄດ້ເອົາມາຈັກໂຕເລີຍນີ້. ໃສ່ຊຸດແກ້ວຕາ ຊຸດທິດາ ຊົງທິດາ ເສື້ອສະໜາ. ວາຍເລີຍແຫຼະ ວາຍເລີຍແຫຼະເນາະ. ໃສ່ເສື້ອ ໃສ່ໂສ້ງ ໃສ່ເສື້ອ ກະໂປງ ເສື້ອກະໂປງ. ເບິ່ງນ້ອງນຸ່ງເພິ່ນວ່າຈະໃຫ້ໃສ່ຊຸດເພິ່ນເລີຍ ນອນຢູ່ພີ້ວ່າຊັ້ນ. ຈະໄດ້ຫຼົງແຫຼະ ຈະໄດ້ຫຼົງວ່າອ້າຍເປັນແກ້ວຕາ ເປັນວາສະໜາ ໄປນຸ່ງເຄື່ອງໃຫ້ເຈົ້ານະ. ໃສ່ນັ້ນ ໃສ່ ເລີ່ມຄ່ອງແຄ້ວ ເລີ່ມເປັນແລ້ວເດ້ ແຕ່ລະຄົນ. ນັ້ນລະບໍ່? ບຸນປາກສາມສາວແລ້ວມື້ນີ້. ຜັກບົວ ຜັກຫົວຫອມ ລ້າງແລ້ວ ແລ້ວລະລ້າງຂຽງແລ້ວລະເອົາມາຊອຍເດີ ເອົາມາຊອຍໆໆ ແລ້ວໃສ່ຈານ ໝາກນາວກໍປາດເປັນປ່ຽງໃສ່ຈານປະໄວ້. ຮະ? ນີ້ກໍປອກແລ້ວ ຢາກກິນນີ້ເນາະ ນອນໄດ້ປອກແລ້ວ. ອ້າວ ໄປປອກອັນນີ້ກໍໄປປອກຢູ່ນອກກໍໄດ້ ປອກຢູ່ນີ້ກໍໄດ້ ແລ້ວແຕ່ບ່ອນໃດມັນບໍ່ຮົກບໍ່ເຮື້ອ. ນ້ຳຊຸບເຮົາຕ້ອງຫຼາຍກວ່າມັນ ເພາະວ່າເວລາລວກມັນ ເຮົາຕ້ອງໄດ້ອັນນັ້ນ. ຟົດແລ້ວບໍ່? ໂອ້ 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 ສຸດຍອດ ນີ້ລະຄັກ. ໂອ້ ໄດ້ເລື່ອງຢູ່ເດ້ນີ້ ລອງໄວ້ ມັນຟົດດີແທ້ໆ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝ່ອນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ.